ມາລົມກັນໃນຫົວຂໍ້ Hard Money ກັບ Easy Money ເນາະ ໃນອະນຸວານການເງິນແບບບິດຄອຍ. ໂອເຄ ຖ້າວ່າເຮົາ ບາງຄົນກະອາດຈະສະສົມ ເຮັດວຽກ ສະສົມນ້ຳພັກນ້ຳແຮງມາໃນໄລຍະໜຶ່ງແລ້ວ ແຕ່ຖ້າວ່າເຮົາເຫັນສິ່ງທີ່ເຮົາສະສົມມັນເລີ່ມເສື່ອມຄ່າລົງເນາະ ສູ້ກັບເງິນເຟີ້ບໍ່ໄຫວ ກະສະແດງວ່າເຮົາມີຄວາມເຂົ້າໃຈໃນການເລືອກອອມ ໃນສິ່ງທີ່ຮັກສາມູນຄ່າຜິດໄປຢູ່ກ້າວໜຶ່ງນະ. ໂອເຄ ດຽວເຮົາເບິ່ງວ່າ Easy Money ແມ່ນຫຍັງ? Easy Money ໝາຍເຖິງວ່າ ຫຼືວ່າ Soft Money ບາງຄົນກໍວ່າ Soft Money ຊີ້ ໝາຍເຖິງວ່າເງິນທີ່ສ້າງງ່າຍ. ເງິນທີ່ສ້າງງ່າຍ ມັນວ່າ ໝາຍເຖິງວ່າຕ້ອງໃຊ້ ສ້າງງ່າຍ ໝາຍເຖິງວ່າອາດຈະໂດຍຕົ້ນທຶນຕ່ຳ ໂດຍບໍ່ມີຕົ້ນທຶນເລີຍກໍມີເນາະ ເຊັ່ນວ່າເງິນ Fiat ເນາະ ອັນນີ້ທີ່ເຮົາໃຊ້ ມັນເອີ້ນວ່າ Easy Money ມັນກໍຈະເຮັດໃຫ້ຜະລິດອອກມາບໍ່ອັ້ນເລີຍເນາະ. ແລ້ວກະມັນກໍຊິເຮັດໃຫ້ເສື່ອມມູນລະຄ່າລົງໄປເລື້ອຍໆ. ດຽວເຮົາເບິ່ງພາກຂອງ Hard Money. Hard Money ໝາຍເຖິງວ່າເງິນທີ່ສ້າງຍາກ. ເງິນທີ່ສ້າງຍາກຕ້ອງແມ່ນ ໃນການທີ່ຈະສ້າງເງິນທີ່ເປັນເງິນທີ່ສ້າງຍາກເນາະ ກໍເຊັ່ນວ່າຄຳ ຫຼືວ່າບິດຄອຍ ກໍຄືເຮົາຕ້ອງໃຊ້ຕົ້ນທຶນ ຫຼືວ່າໃຊ້ແຮງງານຫຼາຍເນາະ ໃນການທີ່ຈະສ້າງມັນຂຶ້ນມາ ແລ້ວກະເຮົາຊິປອມ ຫຼືວ່າຊິແປງແມ່ນ ອັນນັ້ນ ປອມມັນກະຍາກເນາະ. ຊິ ຕົວຢ່າງເຮົາຢາກໄດ້ຄຳ ເຮົາກໍຕ້ອງໄປຂຸດແມ່ນບໍ່? ຕ້ອງໄດ້ລົງທຶນຂຸດ ຫຼືວ່າຕ້ອງເຮັດວຽກອັນໃດອັນໜຶ່ງເພື່ອຊິແລກກັບຄຳມາ ແລ້ວກະມັນຊິມີຈຳກັດເນາະ. ຄັນມີຈຳກັດ ກະຄືຄຳເຮົາກໍຄວບຄຸມມັນບໍ່ໄດ້ເນາະ. ຄືບິດຄອຍຈັ່ງຊີ້ ມັນກໍຊິມີຈຳກັດ. ອັນນີ້ຄືຂໍ້ດີຂອງມັນ. ສະນັ້ນແຫຼະ ຄົນທີ່ຖື ເຂົາເອີ້ນວ່າ Hard Money ມັນກໍຊິສູ້ກັບເງິນເຟີ້ໄດ້ວ່າຊັ້ນ ແລ້ວກໍລະບົບທຸກຢ່າງມັນກໍຊິມີຄວາມຍຸຕິທຳຂຶ້ນ. ຕົວຢ່າງວ່າ ໃຜ ຄົນທີ່ຈະໄດ້ກໍຕ້ອງອອກແຮງງານ ຫຼືວ່າເຮັດວຽກມາຈັ່ງໃດ. ສະນັ້ນຊິຢູ່ຊື່ແຫຼະ ລັກເສກເງິນຂຶ້ນມາ ລັກເພີ່ມຕົວເລກເຂົ້າໃນລະບົບ ມັນກໍຊິບໍ່ໄດ້ວ່າຊັ້ນ. ໂອເຄ ສະນັ້ນແຫຼະ ສະຫຼຸບແລ້ວວ່າ Hard Money ກໍຄືເງິນທີ່ມັນຈະຮັກສານ້ຳພັກນ້ຳແຮງເຮົາ ເຫື່ອແຮງທີ່ເຮົາອອກໄປ ແລ້ວເຮົາກໍແບ່ງມາກິນ ແລ້ວເຮົາກໍເກັບໄວ້ເນາະ. ເອົາ ນີ້ ເຮົາຕ້ອງແບ່ງມາ ຢ່າລືມແບ່ງມາ ອັນນັ້ນ ປະທັງຊີວິດກ່ອນ ຕ້ອງຄ່ອຍເກັບເນາະ ມັນເພື່ອຊິໃຫ້ມັນຮັກສານ້ຳພັກນ້ຳແຮງ. ແຕ່ວ່າເຮົາອອກແຮງງານແລ້ວ ຫຼືວ່າເຮົາໄດ້ຄ່າຈ້າງຫຼາຍແລ້ວ ເຮົາກິນພຽງພໍແລ້ວ ທີ່ເຫຼືອເຮົາເກັບອອມແລ້ວ ໃຫ້ມັນສະສົມມູນຄ່າເຮົາ ທີ່ຈະເປັນ surplus ຫັ້ນ. ແລ້ວກໍ Easy Money ໝາຍເຖິງວ່າເງິນທີ່ມັນຈະລົດ ດູດເອົາມູນຄ່າຂອງເຮົາອອກໄປຈາກສິ່ງທີ່ເຮົາເກັບເນາະ ຄືວ່ານ້ຳພັກນ້ຳແຮງເຮົາ ມັນຈະເສື່ອມຄ່າລົງໄປເລື້ອຍໆ. ຕົວຢ່າງເຮົາຖືເງິນ 10 ຫົວໜ່ວຍ ໃນປີນີ້ຊື້ເຂົ້າປຽກໄດ້ໜຶ່ງຖ້ວຍ ແຕ່ເຮົາຖືໄວ້ 10 ຫົວໜ່ວຍນີ້ ອີກ 2 ປີເຮົາຊື້ເຂົ້າປຽກບໍ່ໄດ້ ເຮົາຕ້ອງເພີ່ມເຂົ້າໄປອີກ 10 ຫົວໜ່ວຍ. ອັນນັ້ນກໍສະແດງວ່າມັນດູດມູນຄ່າເຮົາອອກໄປເນາະ ຫຼືວ່າມັນລົດມູນຄ່າລົງ. ໂອເຄ ສະນັ້ນແຫຼະ ຢາກໃຫ້ທຸກຄົນພິຈາລະນາເນາະ ເບິ່ງວ່າສິ່ງທີ່ເຮົາຖືຢູ່ຕອນນີ້ເນາະ ເຮົາກໍເລືອກເອົາວ່າເຮົາຊິຖືເງິນທີ່ມັນຮັກສານ້ຳພັກນ້ຳແຮງເຮົາ ຫຼືວ່າເງິນທີ່ມັນເສື່ອມ ຫຼືວ່າດູດເອົາມູນຄ່າຂອງເຮົາອອກໄປ. ໂອເຄ ສະນັ້ນທຸກຄົນໃຫ້ເຂົ້າໃຈເລື່ອງ Hard Money ກັບ Easy Money ເນາະ. ໄປແລ້ວທຸກຄົນ ບາຍບາຍ.